ວາດສະໜາ ເຈົ້າຄືເລືອກຫ້ອງເກັ່ງແທ້ບໍ່? ເຈົ້າຄືເລືອກຫ້ອງເກັ່ງແທ້. ທາສີ. ຊ່ຳນີ້ກໍຍັງງາມ. ແລ້ວກໍຫ້ອງທິດາບໍ່? ປ້າວ ຫ້ອງນີ້ ທັງງາມທັງໄວ. ໄວເນາະ. ໂດຍ. ກັບທັກທາຍສະບາຍດີ ບັນຍາກາດທ່າມກາງສາຍຝົນ ສຳລັບຕອນແລງ ວ່າເວລາ 14 ນາລິກາ 30 ນາທີ ທ່ານຜູ້ຊົມເນາະ. ສຳລັບຄລິບວິດີໂອນີ້ກໍມາຈະພາທ່ານຜູ້ຊົມມາອັບເດດບ້ານຂອງສາມສາວ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມວ່າ ຕອນນີ້ຂັ້ນຕອນ ຫຼືວ່າບ້ານນີ້ໄປຮອດໃສແລ້ວເນາະ. ຫຼັງຈາກທີ່ວ່າເຮົາກໍໄດ້ຖ່າຍຄລິບທຳອາຫານ ແລະ ຕອນນີ້ກໍຈະມາອັບເດດບ້ານຂອງສາມສາວໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ ເບິ່ງຄວາມປ່ຽນແປງໃນຊ່ວງໄລຍະ 10 ປາຍກວ່າວັນນີ້ແຫຼະທີ່ຜ່ານມາ. ແລະ ມື້ນີ້ກໍຖືວ່າຄວາມຫຍຸ້ງຍາກໃນການເຮັດເຮືອນຂອງທີມງານສ້າງຂອງທາງເຮົາ ກໍຄື ໜຶ່ງ ສະພາບດິນຟ້າອາກາດບໍ່ອຳນວຍ, ສອງ ກໍບວກກັບໄຟເນາະ ເວລາຝົນຕົກຄືຈັ່ງຊີ້ ໄຟມັນຈະດັບໆເນາະ ເປີດໆມອດໆ ແຕ່ອາກາດທຳມະດານີ້ ຮ້ອນໆນີ້ກໍຍັງມີບາງເທື່ອກໍດັບ ຫຼືວ່າກາງເວັນເຮົາກໍອາດຈະແທບຈະວ່າບໍ່ໄດ້ໃຊ້ໄຟ. ຍົກຕົວຢ່າງຄືບໍ່ຕຸກນີ້ກໍຄືຄວາມຫຍຸ້ງຍາກກໍຄືໃນການລົງຄລິບ ເພາະວ່າບໍ່ມີໄຟຟ້າເນາະ ໜຶ່ງບໍ່ມີສັນຍານ ບໍ່ມີໄຟຟ້າ ການອັບຄລິບອີ່ຫຍັງກໍຈະລຳບາກແດ່ໜ້ອຍໜຶ່ງ ແລະ ການຖ່າຍຄລິບກໍ ຖ້າບໍ່ມີແບັດ ເຮົາກໍບໍ່ໄດ້ຊາກແບັດ ແລ້ວກໍມັນກໍຈະຍາກ. ແຕ່ວ່າໄລຍະທາງແຕ່ບ່າວຕຸກນີ້ໄປຫາເມືອງນອງກໍ 40 ກິໂລແມັດ ຫາ 50 ກິໂລແມັດ ມັນກໍເພື່ອທ່ຽວໄປທ່ຽວມາ ເອົາລົດໃຫຍ່ໄປມາ ມັນກໍໝົດນ້ຳມັນກໍບໍ່ທຳມະດາພີ່ນ້ອງເນາະ. ສະນັ້ນ ອັນນີ້ຄືຄວາມຫຍຸ້ງຍາກຂອງບ່າວຕຸກໃນການອັບຄລິບວິດີໂອ ຫຼືວ່າອັບເຫດການຕ່າງໆໃນບ້ານນີ້ ໃນເຮືອນນີ້ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ແລະ ມື້ນີ້ເນາະ ບ່າວຕຸກຈະມາອັບເດດບ້ານຂອງສາມສາວ ແລ້ວກໍຈະອະທິບາຍທຸກສິ່ງທຸກຢ່າງໃຫ້ທຸກທ່ານເຂົ້າໃຈໃນມື້ນີ້ເລີຍເນາະ. ຕອນນີ້ເຮົາຢູ່ກັບສາມສາວລະ. ສະບາຍດີ. ສະບາຍດີ. ນີ້ຄືສາມສາວເນາະ ແບັກກຣາວທາງຫຼັງຄືບໍ່ເຖົ້າ ກຳລັງກິນນ້ຳຢູ່. ດຽວບັງເພິ່ນກ່ອນ. ອ້າວ ອ້າຍຊິເອົາຫຍັງເນາະ ນັ່ງນີ້ເນາະ ເອົາຕົວນີ້ຊະ. ເອົາໂລດ. ບໍ່ ຕົວນີ້ກໍໄດ້. ໂອເຄ ອ້າວ ອັນນີ້ຄືສາມສາວເຜົ່າຕະໂອ້ຍເນາະນີ້ເນາະ. ນ້ອງ ສະບາຍດີ. ບໍ່ຖອດກໍໄດ້ ສົມມືຖອດກໍໄດ້. ເອົາ ກະເທີຍແລ້ວກໍຖອດຊະ. ສະບາຍດີກ່ອນ ສະບາຍດີ FC ກ່ອນ. ສະບາຍດີ. ສະບາຍດີ FC ທຸກທ່ານເນາະ ທັງພາຍໃນແລະກໍຕ່າງປະເທດເນາະ. ຖືວ່າຫາຍໜ້າຫາຍຕາໄປເນາະ 2-3 ວັນ. ດົນແລ້ວ. ແຕ່ວ່າຄລິບກໍລົງທຸກມື້ ກໍຈະມີຄລິບນັ້ນຄລິບນີ້ ແຕ່ວ່າອັນນີ້ກໍຄືຄລິບລ່າສຸດ ຄລິບໃໝ່ລ່າສຸດເລີຍເນາະ ຈະມາອັບເດດບ້ານຂອງສາມສາວເນາະ. ໃກ້ສຳເລັດແລ້ວ. ຮະ ໃກ້ແລ້ວວະ? ໂດຍ. ໃກ້ສຳເລັດແລ້ວເນາະ. ໂດຍ. ມື້ນີ້ກໍຄືສາມສາວນີ້ບໍ່ໄດ້ໄປວຽກແມ່ນບໍ່? ໂດຍ. ພັກເນາະ ມີງານແມ່ນບໍ່ຢູ່ບ້ານ? ມີງານ. ໂອ້ ມີງານຢູ່ບ້ານເລີຍບໍ່ໄດ້ໄປເນາະ. ປົກກະຕິນີ້ແມ່ນສອງນ້ອງນີ້ຈະໄປ ສັກເຂົ້າ. ສັກເຂົ້າເນາະ. ໂດຍ. ເຖິງລະດູການແລ້ວພີ່ນ້ອງ ຜູ້ ຟ້າຝົນມາແລ້ວພຸ້ນ ຈະເຖິງລະດູການສັກເຂົ້າເນາະ ກໍເລີຍຕ້ອງໄດ້ໄປຊ່ວຍຄອບຄົວພໍ່ເຖົ້າແມ່ເຖົ້ານັ້ນສາກ່ອນເນາະ. ແລ້ວມື້ນີ້ເພິ່ນພັກວຽກ ເພິ່ນກໍເລີຍໄດ້ມາພົບກັບສາມສາວຄົບກັນເລີຍມື້ນີ້ເນາະ. ໂດຍ. ອ້າວ ດຽວຈະອັບເດດເລື່ອງບ້ານກ່ອນພີ່ນ້ອງເນາະ. ນີ້ເລື່ອງບ້ານ ນີ້ກໍຊິປະມານນີ້ພີ່ນ້ອງເນາະ. ຖືວ່າສ້າງທຳງານໄດ້ໄວລວດເລັວທັນໃຈເນາະ. ໄວທັງງາມ. ທັງໄວທັງງາມບໍ່? ໂດຍ. ອັນນີ້ບ່າວຕຸກເອົາມາມື້ນີ້ ອັນນີ້ເນາະ ສັ່ງມາໃໝ່ອີກ. ບານນີ້ຍັງບໍ່ພໍ ເພາະວ່າຊິແຜນເນາະ ດຽວຊິເລົ່າໃຫ້ຟັງ ແຜນແລ້ວກໍເຫດການຕ່າງໆ. ດຽວເຮົາມາຍ່າງເບິ່ງຊົມເບິ່ງແຕ່ລະຫ້ອງກັນເລີຍເນາະ. ອັນນີ້ແມ່ນເພິ່ນປັບແລ້ວເນາະ ດິນນີ້ເນາະ. ໂດຍ. ເພິ່ນປັບແລ້ວ ປັບກຽມຈະເທພື້ນເນາະ. ກຽມຈະເທ. ໂອ້ຍ ນັ່ງນ້ຳ ອັນນີ້ປຽກເປະໆເລີຍ ກົ້ນປຽກ. ອັນນີ້ຫ້ອງໃຜນີ້? ຫ້ອງວາດສະໜາບໍ່? ໂອ້ ວາດສະໜາຈອງແລ້ວຫ້ອງນີ້ເນາະ. ໄປຫານຳກັນເລີຍ ຍ່າງໄປ. ອັນນີ້ຫ້ອງວາດສະໜາ. ເອົາເສື້ອໃຜຫ້ອຍຢູ່ນີ້? ເສື້ອເຈົ້າບໍ່? ຄິດວ່າເສື້ອວາດສະໜາມາຈອງໄວ້ກ່ອນແຫຼະ. ອ້າວ ນີ້ເນາະ ຫ້ອງວາດສະໜາ. ວາດສະໜາ ເຈົ້າຄືເລືອກຫ້ອງເກັ່ງແທ້ບໍ່? ເຈົ້າຄືເລືອກຫ້ອງເກັ່ງແທ້. ວິວສວຍ ວິວງາມໂຕນີ້ເນາະ. ນີ້ ເວລາເຮົາເບິ່ງອອກໄປ ໂອ້ ເພິ່ນໃສ່ວົງກົບຮຽບຮ້ອຍ ວົງກົບກໍງາມໆເນາະພີ່ນ້ອງເນາະ. ເວລາເຮົາຕື່ນເຊົ້າມາເນາະ ສູດເອົາບັນຍາກາດຍາມເຊົ້າໆ ແນມອອກໄປ ເຮົາຈະເຫັນ ວາບ ອອກໄປຈາກໜ້າຕ່າງ ວ້າວ ເນາະ ເຫັນພູເຂົາ ເຫັນທຳມະຊາດທີ່ສວຍງາມ. ປາໂຕ ສົດຊື່ນພີ່ນ້ອງເອີຍ. ຕື່ນມາແລ້ວເຮົາຈະໄດ້ສູດເອົາ ຫາຍໃຈເອົາອອກຊີເຈນເນາະ. ອາກາດທີ່ບໍລິສຸດພີ່ນ້ອງ. ໂອ້ ວາດສະໜາເລືອກຖືກຫ້ອງແທ້ເນາະ ວາດສະໜາເນາະ. ໂດຍ ອັນນີ້ເປັນຫ້ອງຂອງວາດສະໜາເນາະ ຂອງນ້ອງສາວເພິ່ນ. ເປັນຈັ່ງໃດ ຫ້ອງນີ້ກວ້າງຄັກຢູ່ບໍ່? ກວ້າງ ກວ້າງເນາະ. ກວ້າງ ຫ້ອງ ກວ້າງ ຫ້ອງນອນ ສາມຄົນນີ້ບໍ່? ໂດຍ ທັງກວ້າງທັງງາມນີ້ເນາະ. ໂດຍ ແຕ່ຂະໜາດບໍ່ທັນໂບກທັນຫຍັງກໍຍັງງາມເລີຍເນາະ. ຍັງງາມ. ອັນນັ້ນຮູ້ບໍ່ ຊ່ອງຫຍັງນະ? ບໍ່ຮູ້ ບໍ່ຮູ້. ໂດຍ ອັນນັ້ນກໍຄືຊ່ອງລົມ ຊ່ອງດູດອາກາດເນາະ. ເວລາກິ່ນຫ້ອງອີ່ຫຍັງມັນອັບ ມັນອັບໃນຫ້ອງ ແລ້ວກໍຈະມີຊ່ອງດູດອາກາດ ດູດລົມອອກເດ້ ດູດເອົາອາກາດເສຍຢູ່ໃນຫ້ອງນີ້ອອກໄປທາງນອກເນາະ. ອັນນັ້ນເວົ້າເລື່ອງຕິດເພດານຫຍັງຕ່າງໆ ຕົວນັ້ນເນາະ. ແຕ່ວ່າອັນນີ້ເພິ່ນເຮັດ ແຕ່ລະຫຼັງຕ້ອງມີຢູ່ແລ້ວ ຊ່ອງລົມ ຊ່ອງດູດອາກາດນີ້ ກັບປ່ອງຢ້ຽມນີ້ເນາະ. ເພິ່ນເຮັດປ່ອງຢ້ຽມທາງນີ້ພີ່ນ້ອງ ອາໄສອາກາດ ເອົາອາກາດສົດເຂົ້າມາທາງດ້ານໃນ ເມື່ອເວລາເຮົາຮ້ອນເຮົາຫຍັງຕ່າງໆ. ໂອ້ ອາກາດດີພີ່ນ້ອງເນາະ. ແລ້ວກໍຫ້ອງເພິ່ນນີ້ກໍງາມ ກຽມຈັກໜ້ອຍເພິ່ນຊິເທພື້ນເທຫຍັງຢູ່ນີ້ເນາະ ເທພື້ນເພິ່ນສູງ. ນີ້ເຂົາເທບໍ່? ຮະ? ນີ້ ອັນນີ້ ອັນນີ້ບໍ່? ໂບກ ເຂົາເຈົ້າຈະໂບກ ໂບກໃຫ້ ໂບກໃຫ້ບໍ່ເຫັນກ້ອນບລັອກນີ້ລະ. ໂດຍ ທາສີ ແລ້ວກໍທາສີ ສ່ຳນີ້ກໍຍັງງາມ. ແລ້ວກໍງາມເລີຍ ທຽບໃສ່ເຮືອນຄົນອື່ນ ເພື່ອຊິໄດ້ສ່ຳນີ້ກໍຍັງ ເຂົາເຈົ້າຍັງຢູ່ແບບນີ້ກໍຍັງງາມເລີຍເນາະ. ໂດຍ ກໍຍັງຄັກເລີຍເນາະ. ໂດຍ ຂອງເຂົາເຈົ້າມີຄົບເຄື່ອງເລີຍພີ່ນ້ອງເນາະ. ຖືວ່າສັງກະສີຫຼັງຄານີ້ເພິ່ນກໍມຸງຮຽບຮ້ອຍແລ້ວພີ່ນ້ອງເນາະ. ມຸງແລ້ວເລີຍເດີນີ້ເດີ. ເຄີຍຢູ່ຫ້ອງນີ້ ບໍ່ເຄີຍຢູ່ເນາະ. ໂດຍ ຕົບຕົວເອງເບິ່ງດູ ຕື່ນໆໆເລີຍ. ຕົບຕົວເອງຕະຫຼອດແລ້ວ ຄິດວ່າຝັນ ຄິດວ່າຝັນບໍ່? ໂດຍ ໄປຕະຫຼອດ. ກາຍເປັນຄວາມຈິງແລ້ວ ກາຍເປັນຄວາມຈິງແລ້ວເນາະ. ກາຍເປັນຄວາມຈິງແລ້ວ ມີຄວາມສຸກຂອງມັນເນາະ. ເອົາ ອອກມາຫ້ອງທີສອງ ບາດນີ້ມາເບິ່ງຫ້ອງທີສອງ ອັບເດດຫ້ອງທີສອງ. ຫ້ອງໃຜເນາະ ຫ້ອງນີ້ເນາະ? ຫ້ອງທິດາແຫຼະ. ຫ້ອງທິດາບໍ່? ປ້າວ ຫ້ອງນີ້ຄືຫ້ອງນ້ອງທິດາເນາະ ຫ້ອງທີສອງພີ່ນ້ອງເນາະ. ນີ້ຫ້ອງທິດາກະຈະຄ້າຍໆຄືກັນ ຄືກັນເນາະ. ໂດຍ ຄືກັນ ແນມອອກໄປ ງາມ ງາມບໍ່? ໂດຍ ອ້າວ ແນມອອກໄປກໍງາມຄືກັນພີ່ນ້ອງເນາະ. ນີ້ເຫັນທຳມະຊາດທີ່ສວຍງາມເນາະ. ນີ້ບັນຍາກາດດີເລີຍ ທາງ ເຫັນທາງພ້ອມເນາະ ທາງນີ້ເນາະ. ໂດຍ ແນມເຫັນທຳມະຊາດຄັກຄືກັນຫ້ອງນີ້ເນາະ. ໂດຍ ອັນນີ້ຫ້ອງທິດາພີ່ນ້ອງເນາະ ນ້ອງທິດາ. ມາຢູ່ຂ້າງພີ້ ມັນຕອບແສງ ມາຢູ່ຂ້າງພີ້. ນີ້ ອັນນີ້ຄືຫ້ອງທີສອງເນາະ ກໍຄືຫ້ອງຂອງນ້ອງທິດາເນາະ. ເປັນຈັ່ງໃດ? ງາມ ງາມເນາະ ອັນນີ້ເນາະ. ໂດຍ ຄັກບໍ່? ໂດຍ ທັງງາມທັງໄວ ໄວເນາະ. ໂດຍ ຊ່າງເຮັດໄວແຮງ ໄວບໍ່? ໂດຍ ປົກກະຕິນີ້ ໃຈດີ ໃຈດີພ້ອມບໍ່? ໂດຍ ເນາະ ເປັນອ້າຍເປັນພີ່ເປັນນ້ອງກັນເນາະ. ໂດຍ ທັງຫຼໍ່ທັງໃຈດີ ເພາະວ່າມີນ້ຳໃຈຊ່ວຍເຫຼືອເນາະ. ເຮັດເຮືອນກໍງາມ ແໜ້ນໜາຖາວອນ. ຍັງບໍ່ແລ້ວອັນນັ້ນ. ອັນນີ້ບໍ່? ຍັງ ນີ້ໄມ້ຝາສະຫຼານີ້ ເຂົາເຈົ້າຈະຕີໃສ່ໝົດເລີຍນີ້ແຫຼະເນາະ. ຕີອ້ອມເລີຍເນາະ. ແລ້ວກໍໂຕທາງນອກນີ້ ເຂົາເຈົ້າຈະໃສ່ແຄບ ໂຕທີ່ວ່າມັນເປັນອີ່ຫຍັງເນາະ ທີ່ຢູ່ທາງນອກສີຟ້ານັ້ນເດ້. ໂດຍ ເສີມໂຕນັ້ນເຂົ້າໄປ ຕັດກັນກັບອັນໂຕນີ້ ໄມ້ຝາສະຫຼານີ້ ມັນຈະງາມ ສີຟ້າຕັດກັນກັບໂຕນີ້ເລີຍເນາະ. ໂດຍ ສີມັນຈະ ບໍ່ຮູ້ຫຍັງເລີຍ. ບໍ່ຮູ້ບໍ່? ໂດຍ ບໍ່ຮູ້ ດຽວອ້າຍຈະບອກເນາະ ວ່າຈັ່ງໃດ ໂດຍ ວ່າມັນງາມ ມັນຂີ້ຮ້າຍສ່ຳໃດເນາະ. ສຳລັບຫ້ອງເນາະ ກະເຮົາຈະມາລົມກັນຢູ່ທາງດ້ານນອກອີກຫ້ອງໜຶ່ງເນາະ. ໂດຍ ອອກມາ ອອກມາເລີຍ. ດຽວຊິມາລົມມາເວົ້າເລື່ອງຫ້ອງເນາະ. ນີ້ຫ້ອງແກ້ວຕາເນາະ ນີ້ຫ້ອງແກ້ວຕາ ຈະຢູ່ນີ້ຫ້ອງແກ້ວຕາ ແຕ່ຍັງບໍ່ທັນກໍ່ເນາະ. ດຽວອັນນີ້ເຮົາຍັງຊິໄດ້ປຶກສາຫຼວງຕາເນາະ. ມື້ແລງເຮົາຈັກໜ້ອຍນີ້ແຫຼະ ບ່າວຕຸກຈະໂທຫາຫຼວງຕາ ເພາະວ່າຊ່ວງນີ້ເຫັນຫຼວງຕາໂທມາແລ້ວ ແຕ່ບໍ່ໄດ້ໂທກັບເນາະ. ເຂົ້າໄປໃກ້ໆກັນກໍໄດ້. ໂອເຄ ເພາະວ່າສາເຫດທີ່ບໍ່ໄດ້ໂທກັບກໍຄືຟ້າຮ້ອງ ຝົນຕົກ ຢ້ານ ຟ້າໝາບເຫຼື້ອມ ຢ້ານພີ່ນ້ອງເອີຍ ບໍ່ກ້າເນາະ. ເອົາ ເວົ້າເຫດຜົນປັນອ້າຍຟັງມາເນາະ ເພາະວ່າອ້າຍກໍໄດ້ຍິນແຕ່ທີມງານຊ່າງເວົ້າ ແລະ ອ້າຍຢາກຮູ້ເຫດຜົນເນາະ ແລ້ວຫຼັງຈາກນັ້ນອ້າຍຈຶ່ງຈະນຳເລື່ອງນີ້ໄປບອກຫຼວງຕາ ໂດຍ ເນາະ ເພື່ອໃຫ້ເພິ່ນພິຈາລະນາ ຫຼືວ່າເອົາຕາມໃຈ ເພິ່ນກໍອາດຈະບໍ່ໄດ້ຂັດດອກເນາະ ເພິ່ນອາດຈະບໍ່ຂັດໃຈພວກນ້ອງໆ ຖ້າພວກນ້ອງຢາກໄດ້ແບບນັ້ນເນາະ ຕາມເຫັນສົມຄວນເນາະ. ເອົາ ຍ່າງມາພີ້ ມັນຈັ່ງຮູ້ວ່າເຮົາຊິເວົ້າແບບໃດ ບອກແບບໃດເນາະ. ໂອ້ຍ ຕາຍ ເຕະກະຕຸກແລ້ວ. ມາຢືນຢູ່ນີ້ ໂອເຄ ຢູ່ໃກ້ໆກັນ ຊິດໆ ມັນຈັ່ງງາມ ເຂົ້າໃກ້ໆໂລດ. ໂອເຄ ນີ້ເນາະ ສິ່ງທີ່ຢາກບອກ ຢາກປຶກສາກໍຄື ປົກກະຕິອ້າຍຈະເຮັດຫ້ອງຕາມແຜນຂອງຫຼວງຕາກໍຄືສອງຫ້ອງເນາະ. ໂດຍ ສອງຫ້ອງຢູ່ຂ້າງນີ້ ແລ້ວກໍສອງຫ້ອງຈະຢູ່ຂ້າງນີ້ ກໍຄືຈະມີຫ້ອງນ້ຳຕິດທາງໃນ ແລ້ວກໍມີຫ້ອງນ້ອງແກ້ວຕາເນາະ. ໂດຍ ແຕ່ນ້ອງໆ ໂດຍລວມແລ້ວ ຖ້າເຈົ້າມາເບິ່ງ ເບິ່ງຈັ່ງຊີ້ນີ້ເປັນຈັ່ງໃດ ງາມແລ້ວບໍ່? ງາມແລ້ວ. ງາມແລ້ວ. ໂດຍ. ຄືມັນໂລ່ງຈັ່ງຊີ້ເນາະ. ໂດຍ. ລອງຊິກໆເບິ່ງດູ ຢາກໃຫ້ເຫັນມຸມ ຊິກໆ ຊິກໆ ນີ້ເນາະ ນີ້ ນີ້ພີ່ນ້ອງ ນີ້ ເວລາເຮົາແນມມານີ້ເພິ່ນວ່າງາມແລ້ວ ເພິ່ນວ່ານີ້ ມີຢູ່ສອງຫ້ອງຢູ່ນີ້ເນາະ ແລ້ວກະໂຕນີ້ກໍຈະໂລ່ງເລີຍ ໝາຍຄວາມວ່າແຂກຄົນມາເນາະ ຍາມມີວຽກມີງານອີ່ຫຍັງຕ່າງໆ ກະຖືວ່າໂອເຄແລ້ວເນາະ. ໂດຍ. ຖ້າສົມມຸດເຮັດຫ້ອງຢູ່ນີ້ແຄບແມ່ນບໍ່? ແຄບ. ອໍ ເຈົ້າວ່າແຄບເນາະ. ໂດຍ. ເອົ້າ ບອກແຜນມາ ບອກແຜນມາ. ຄັນມີເຄື່ອງຂອງອາເສຂາຍກະເອົາໄວ້ເບິ່ງ. ເວົ້າເລີຍ ເວົ້າເລີຍ ອັນນ້ອງ ດຽວນີ້ນ້ອງຢາກເຮັດຫຍັງ? ຢາກປ່ຽນແຜນແບບໃດ? ປ່ຽນແຜນ. ນ້ອງຄິດວ່າຖ້າຊິເປີດຮ້ານແລ້ວ ນ້ອງຄິດວ່າເຮັດແຄ່ສອງຫ້ອງນີ້ ມີແຂກແລ້ວ. ເວົ້າມາເລີຍ ເວົ້າມາເລີຍ. ແລ້ວກະວິດຖ່າຍກະຊິເຮັດທາງນອກ. ຢາກໃຫ້ເຮັດທາງນອກ. ໂດຍ. ບໍ່ຢາກເຮັດ ບໍ່ຢາກເຮັດທາງໃນນີ້. ໂດຍ ແກ້ວຕາກໍນອນນຳກັນນີ້ແຫຼະ. ນອນນຳກັນເອົາ. ນອນຫ້ອງຂ້ອຍກໍນອນ ນອນຫ້ອງທິດາກໍນອນ. ເອົາໄວ້ແບບນີ້ແຫຼະ ເວລາແຂກຄົນມານະ ສະບາຍ ຢາກໃຫ້ມັນ ແນວນັ້ນບໍ່? ໂດຍ. ໂອ້ ເພາະວ່າຕໍ່ໄປບໍ່ຮູ້ວ່າຊິຢູ່ແບບນຳກັນຕະຫຼອດໄປກໍບໍ່ຮູ້. ໂອ້ ແນວນັ້ນເນາະ. ໂດຍ. ກໍເລີຍຄິດວ່າຢາກເອົາແຕ່ສອງຫ້ອງນີ້. ໂດຍ. ແລະຫ້ອງນ້ຳໃຫ້ໄປເຮັດທາງດ້ານນອກ ຕິດກັນເລີຍ. ໂດຍ. ຊ່ຳນີ້ກໍຍັງກວ້າງແລ້ວ ພະຍາໄປນອນຢູ່ຫ້ອງເຮືອນນັ້ນກໍສາມຄົນກໍຍັງ ຍັງນອນໄດ້ ນອນໄດ້ ແຕ່ນີ້ສອງຫ້ອງກໍ ເອົ້າ ເຮັດແຕ່ສອງຫ້ອງກໍດີໄດ້. ຖ້າເຈົ້າຕົກລົງກັນແລ້ວບໍ່? ໂດຍ. ຕົກລົງແລ້ວ. ໂດຍ. ແກ້ວຕາວ່າຈັ່ງໃດແກ້ວຕາ? ແລ້ວແຕ່ເອື້ອຍ ແລ້ວແຕ່ເອື້ອຍ. ໂດຍ. ແກ້ວຕາວ່າແລ້ວແຕ່ເອື້ອຍເນາະ. ໂດຍ. ໄດ້ໝົດບໍ່? ໂດຍ. ບໍ່ເສຍໃຈບໍ່? ບໍ່. ບໍ່. ໄດ້ນອນ. ຮະ? ໄດ້ນອນ. ໄດ້ນອນນຳກັນເນາະ. ໂດຍ. ກໍເປັນເຮືອນຂອງເຈົ້າຄືເກົ່ານັ້ນແຫຼະເນາະ. ໂດຍ. ອັນນີ້ຄືເຫດຜົນເນາະ ເຫດຜົນຂອງສາມສາວ ນັ້ນກໍຄືປົກກະຕິຈະເຮັດສາມຫ້ອງນອນເພື່ອໃຫ້ ຖ້າມີເງິນກໍເຮົາຄິດວ່າຊິຂາຍເຄື່ອງຫຍັງກໍໄດ້ ເອົາໄວ້ໄດ້. ໂອ້ ເອົາໄວ້ມັນກວ້າງໆ. ຄວາມໝາຍ ຄວາມຄິດນະ ຄວາມໝາຍຄວາມຄິດຂອງເຈົ້າກໍຄືແບບ ຖ້າມີເງິນມີຄຳ ມີທຶນມີຮອນ. ໂດຍ. ອາໄສວ່າຂາຍເຄື່ອງ. ໂດຍ. ເນາະ ຊື້ເຄື່ອງມາເຕັມຢູ່ນີ້ເນາະ. ໂດຍ. ເຮັດຮ້ານເຮັດຫຍັງ ຈອດເຫຼັກຈອດລາ ແລ້ວກໍເຮັດເປັນຫ້າງເປັນຫ້າງ ແລ້ວກໍຂາຍໝາກເຜັດ ເກືອ ແປ້ງນົວ ແມ່ນຫຍັງ. ໂດຍ. ຫຼາຍໆຢ່າງແມ່ນບໍ່? ໂດຍ. ກໍເລີຍວ່າມັນກວ້າງ ມັນໂລ່ງດີ ມັນງາມ ມັນສະອາດ. ໂດຍ. ອັນໜຶ່ງ ອັນທີສອງກໍຄືເວລາແຂກຄົນມາ. ໂດຍ. ມີບ່ອນຢູ່ບ່ອນນອນເນາະ. ໂດຍ. ຖ້າສົມມຸດຊັ້ນລະມັນແຄບ ແຕ່ສອງຫ້ອງທາງໜ້າເນາະ. ໂດຍ. ສອງແຄບ. ອັນນີ້ຄືເຫດຜົນເດີພີ່ນ້ອງເດີ ກໍເລີຍວ່າຢາກເອົາແຕ່ສອງຫ້ອງນີ້. ໂດຍ. ເນາະ ກະເພື່ອບໍ່ຢາກໃຫ້ນ້ອງແກ້ວຕານ້ອຍໃຈເນາະ ກະທັງສອງຫ້ອງນີ້ກະລວມໆແລ້ວກະເປັນຫ້ອງຂອງທ່ານເຈົ້າໝົດສາມ. ໂດຍ ໝົດສາມ. ສາມແຫຼະ ລາວຊິນອນເມີ ຖ້າຊິນອນ ຊິນອນຫ້ອງໃຜກໍໄດ້ ນຳຂ້ອຍ ແລ້ວກະ ຊິນອນນຳໃຜກໍໄດ້ ຊິນອນນຳໃຜກໍໄດ້. ເອົາ ແລ້ວ ຢູ່ເຮືອນຫັ້ນກະຊ້ຳ ແລ້ວແຕ່ນ້ອງ ແລ້ວແຕ່ນ້ອງ ແລ້ວແຕ່ນ້ອງວ່າ ແຕ່ວ່າ ແລ້ວແກ້ວຕາ ແລ້ວແຕ່ແກ້ວຕາວ່າເນາະ. ໂດຍ. ດຽວນີ້ ດຽວຈະເອົາເລື່ອງນີ້ໄປຖາມຫຼວງຕາກ່ອນ. ໂດຍ. ຖ້າຫຼວງຕາເຫັນດີເນາະ ຖ້າຫຼວງຕາເຫັນດີ ເຮົາກະເຮັດຕາມນັ້ນ. ໂດຍ. ເນາະ ຫຼືວ່າຫຼວງຕາເວົ້າວ່າໃຫ້ເຮັດຫ້ອງນອນແກ້ວຕາຊະຢູ່ນີ້ເນາະ ແລະຈົ່ງແຕ່ເຂດນີ້ອອກມາພີ້ ແລະຫ້ອງນ້ຳລະໃຫ້ໄປເຮັດຢູ່ຫຼັງ. ໂດຍ. ກະເຮັດເນາະ. ໂດຍ. ຖ້າເພິ່ນວ່າແນວນັ້ນ. ໂດຍ. ແຕ່ຖ້າສົມມຸດວ່າເພິ່ນເວົ້າວ່າ ແລ້ວແຕ່ສາມສາວເນາະ ຖ້າວ່າບໍ່ຜິດບໍ່ຖຽງກັນ ບໍ່ຕ່ຳນ້ອຍຄ່ອຍໃຈ ກະເອົາຕາມສາມສາວເລີຍເນາະ ເພາະວ່າປຸກເຮືອນຕາມໃຈຄົນຢູ່ ແຂນອູ້ຕາມໃຈຜູ້ນອນເນາະ. ໂດຍ. ແຕ່ວ່າທຶນເພິ່ນເປັນຜູ້ໃຫ້ ແຕ່ເພິ່ນກະບໍ່ຂັດດອກ ເພາະວ່າສິ່ງໃດທີ່ເຮັດແລ້ວເນາະ ທຳແລ້ວຖ້າເຈົ້າມີຄວາມສຸກ ເພິ່ນກະດີໃຈນຳເນາະ. ໂດຍ. ອັນນີ້ຄືສິ່ງທີ່ຈະປ່ຽນແປງໃໝ່ໃນຕໍ່ໜ້າເນາະ ແຕ່ເຮົາຕ້ອງໄດ້ໄປຖາມຫຼວງຕາ ຫຼືວ່າລໍຄຳຕອບຈາກຫຼວງຕາ ເພາະວ່າເຮົາກະຕ້ອງໄດ້ ຍັງບໍ່ຮູ້ ມີແຕ່ບອກຊະກ່ອນ. ອັນນີ້ກໍຄືມາປຸບແລ້ວ ນ້ອງໆເພິ່ນມີຄຳຖາມ ຫຼືວ່າມີສິ່ງທີ່ຢາກສະເໜີບ່າວຕຸກ ບ່າວຕຸກກໍໄດ້ບອກໃຫ້ກັບ FC ເນາະ ວ່ານ້ອງໆເພິ່ນຢາກໄດ້ແບບນີ້ ເຫດຜົນກໍຄືບໍ່ຢາກເຮັດນ້ຳຕິດ ຫ້ອງນ້ຳຕິດໃນ ແລ້ວກໍບໍ່ຢາກເຮັດອີກຫ້ອງໜຶ່ງ ເນື່ອງຈາກວ່າເພິ່ນຢາກຂາຍເຄື່ອງເນາະ. ໂດຍ. ຂາຍເຄື່ອງ ເອົາປິ່ນມາທາງພີ້ບັດນີ້. ນີ້ເນາະ ນີ້ຄືທາງໜ້າ ອັນນີ້ຄືດ້ານໜ້າພີ່ນ້ອງເນາະ. ດ້ານໜ້າ ດ້ານໜ້ານີ້ ທັງບານໂຕນີ້ເນາະພີ່ນ້ອງເນາະ ບານໂຕນີ້ ແລ້ວກະບານໂຕນີ້ ນີ້ມັນຈະມີຢູ່ສອງບານ ນີ້ ບານນີ້ລົງມາປຶກຈັ່ງຊີ້ເນາະ. ອັນນີ້ເຮົາຈະເຮັດເປັນປະຕູມ້ວນເນາະ ດຶງຂຶ້ນດຶງລົງ. ໂດຍ. ເຮົາຈະບໍ່ໄດ້ໃສ່ປະຕູແບບນີ້ເນາະ ຖ້າເຮົາໃສ່ປະຕູແບບນີ້ກໍໄດ້ສອງບານເນາະ ແຕ່ວ່າມັນຈະບໍ່ໄດ້ຂາຍເຄື່ອງແບບນັ້ນເນາະ. ໂດຍ. ຖ້າສົມມຸດວ່າເຮົາຂາຍເຄື່ອງແລ້ວ ເຮົາຕ້ອງດຶງກຣາດຂຶ້ນເລີຍຕອນເຊົ້າ. ເວລາຄົນກາຍມາກໍເຫັນເຄື່ອງເຮົາຫ້ອຍເຕັມຢູ່ ກໍເຂົາເຈົ້າເຂົ້າມາຊື້ມາເວ້. ລົດ ເຫັນບໍ່ ລົດໃຫຍ່ກາຍມາ ເຂົາເຈົ້າແນມໄດ໋ເນາະ ມັນເປັນຈຸດເດ້ ຈຸດຂາຍເນາະ. ເວລາຂີ່ລົດກາຍມາປຸບ ເຂົາເຈົ້າກໍຢາກແວ່ຊື້ນ້ຳຊື້ໃນ ໂດຍສະເພາະເປັນສາມສາວຂາຍອີກເນາະ. ໂດຍ ແຮ່ງຄົນແຮ່ງແວ່ດີເນາະ. ໂອ້ ຮ້ານນັ້ນ ເຂົາກໍຕ້ອງບອກຕໍ່ໆກັນວ່າ ໂອ້ ຮ້ານນັ້ນມີຜູ້ສາວງາມເດີ ແວ່ຊື້ກ່ອນນາ ຊີ້ນາເນາະ. ກໍຊິປະມານນີ້ ແລະ ບໍ່ຕ້ອງຕົກໃຈເດີທ່ານຜູ້ຊົມເນາະ ບາງຄົນອາດຈະຍັງບໍ່ຮູ້ຈັກເນາະ ຄລິບທີ່ບ່າວຕຸກສະເໜີໄປ ກໍຄືຫຼວງຕາເພິ່ນໃຫ້ງົບມານີ້ເນາະ. ມື້ອື່ນບ່າວຕຸກຈະໄດ້ອອກໄປສັ່ງເຄື່ອງ ຈະຕໍ່ມຸກອອກໄປທາງດ້ານໜ້າເນາະ 3 ແມັດເນາະ ອີກ 3 ແມັດ 3 ແມັດກໍຊິຕົກຢູ່ປະມານຄຸພຸ້ນແຫຼະເນາະ ປະມານຄຸພຸ້ນແຫຼະ 3 ແມັດເນາະ. ພຸ້ນແຫຼະ 3 ແມັດ ກໍຖືວ່າມຸງອອກໄປເນາະ. ຕື່ນເຊົ້າມາ ເຄື່ອງໂຕໃດທີ່ວ່າເປັນເຂົ້າຕົ້ມເຂົ້າໜົມນັ້ນນີ້ ອອກໄປເກາະຫ້ອຍທາງນອກກໍໄດ້ເນາະ. ໂດຍ ຫ້ອຍຂາຍໄດ້ ເຮັດເປັນໄມ້ ເຮົາເຮັດ ເອົາໄມ້ເຮັດສອດເອົາ ແລ້ວກໍຫຼັງຈາກນັ້ນເຮົາກໍ ຕອນແລງໆ ເຮົາກໍດຶງເອົາເຂົ້າມາໃນເຮືອນເນາະ ຍໍເຂົ້າຍໍອອກກໍໄດ້ເນາະ. ຖ້າເຮົາມີເງິນມີທຶນມີຮອນ ເຮົາກໍຊື້ໂຕມັນເປັນຫ້າງນັ້ນເນາະ ຍູ້ອອກໄປຕອນເຊົ້າ ຕອນແລງຍູ້ເຂົ້າມາເນາະ. ໄຂປະຕູໂຕນີ້ ແນມເຂົ້າມາ ແນມມາ ຄົນແນມມາແຕ່ທາງຈະເດັ່ນເລີຍ ຈະເດັ່ນ ຈະງາມທີ່ສຸດເລີຍເນາະ. ຕໍ່ອອກໄປອີກ 3 ແມັດເນາະ ກໍຄືເປັນຈາກ 7 ຄູນ 9 ຈະເປັນ ໂອ້ຍ ໂອ້ຍ ຟ້າຮ້ອງປຽງໆ ເຂົ້າມາ ໃຄຢູ່ມັນຕົກຢູ່ພຸ້ນ ຕົກໄກໆ ຢ້ານເນາະ ເຮົາກໍເນາະ. ແລະ ຈາກ 7 ຄູນ 9 ຈະກາຍເປັນ 7 ຄູນ 12 ອັນນີ້ເນາະ. ແຮ່ງກວ້າງອັນນີ້ເນາະ. ນີ້ພີ່ນ້ອງ ອັນນີ້ຄືອຸປະສັກເດີພີ່ນ້ອງເນາະ ອຸປະສັກໃນການເຮັດວຽກຂອງທີມງານ ແລະກະການຖ່າຍຄລິບຖ່າຍທຳຂອງເຮົາເນາະ. ມື້ນີ້ມາອັບເດດແລ້ວ ຖືວ່າຄວາມຄືບໜ້າກ້າວໄປແລ້ວປະມານ 60 ເປີເຊັນພີ່ນ້ອງເນາະ 60 ເປີເຊັນແລ້ວນີ້. ທາງນີ້ເພິ່ນໃສ່ລຽບຮ້ອຍແລ້ວນີ້ ໄມ້ຝາເຊີລານີ້ເນາະ. ຕົວນີ້ເຮົາໃສ່ໄມ້ຝາເຊີລານີ້ມັນຈະງາມກວ່າໃສ່ແປ້ນ ແມ່ນ ເນາະ ເພາະວ່າເຮົາເປັນເຮືອນດິນເດ້ເນາະ. ໄມ້ຝາເຊີລານີ້ເປັນປູນເນາະ ເປັນປູນເນາະ. ໂຕນີ້ນະທີ່ເພິ່ນເຮັດອອກມາ ເພິ່ນອົບເພິ່ນຫຍັງຄັກແນ່ເນາະ ຈະງາມເນາະ. ເພິ່ນເຮັດສີອອກມານີ້ ເຫັນບໍ່ ໂຕນີ້ເນາະ ມັນຈະເຂົ້າກັນກັບໂຄງເຫຼັກນີ້. ເອົາ ດຽວຈະໃຫ້ເບິ່ງເນາະ. ນີ້ ອັນນີ້ກໍຈະມີຊ່ອງລົມ ອັນນັ້ນມີຊ່ອງລົມແລ້ວເນາະ ທາງດ້ານຫຼັງ. ອັນນີ້ ນາຍຊ່າງຄົນຫຼໍ່ ນາຍຊ່າງຄົນຫຼໍ່ເນາະນີ້ເນາະ. ເປັນໃດ ເພິ່ນເກັ່ງບໍ່ເຮັດວຽກນະ? ເກັ່ງທີ່ສຸດ ສຸດແລ້ວ ສຸດແລ້ວ ເຮັດດຽວເລີຍໄດ໋ ເກັ່ງ ໃຈດີ ສຸດຍອດ ທັງເກັ່ງທັງໃຈດີ ທັງເກັ່ງທັງໃຈດີເນາະ. ໂດຍ ທັງໃຫ້ໄວ ນີ້ເນາະ ກະປະມານນີ້ພີ່ນ້ອງເນາະ. ທີ່ວ່າຫຼັງຄາກະມຸງແລ້ວ ເຮົາກະມີບ່ອນຢູ່ບ່ອນພັກບ່ອນເຊົ່າ ບ່ອນໄວ້ເຄື່ອງຂອງແລ້ວບັດນີ້ເນາະ. ນີ້ພີ່ນ້ອງ ກະຊິປະມານນີ້ທີ່ມາອັບເດດໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມໃນມື້ນີ້. ຖືວ່າແໜ້ນໜາຖາວອນຄັກເພິ່ນເຮັດເນາະ ຖືວ່າໄວເຕີບ. ມື້ອື່ນກະຈະອອກໄປຊື້ເຄື່ອງຊື້ຂອງ ແລ້ວກະຈະມາເຮັດທາງໜ້າ ຄືດັ່ງທີ່ບ່າວຕຸກເວົ້ານັ້ນແຫຼະເນາະ. ແລ້ວກະຊ່າງນີ້ກະຊິຄ່ອຍເທພື້ນໄດ້ມື້ນີ້ເນາະ. ມື້ອື່ນຊິເທພື້ນ ຈັກບໍ່ຮູ້ນຳຊ່າງ ມື້ນີ້ບໍ່ ຫຼືວ່າມື້ອື່ນ ຍັງບໍ່ຮູ້ນຳຄືກັນ. ເທພື້ນກ່ອນ ເທພື້ນ ເທພື້ນກ່ອນ ເທພື້ນ ເທພື້ນ ຕ້ອງເທພື້ນກ່ອນແບບວ່າ ໂບກ ໂບກ ອີໜໍ່ ອີໜໍ່ໂບກອັນນີ້ ກໍຄືເພິ່ນຈະໂບກເນາະ ຫຼືວ່າພາສາໄທເອີ້ນວ່າສາບເນາະ ສາບປູນໃສ່ຜະໜັງນີ້ໃຫ້ມັນງາມໆ ທັງນອກທັງໃນ ແລ້ວເຮົາຈັ່ງເວົ້າເລື່ອງສີແມ່ນເນາະ. ໄປຊື້ສີມາທານີ້ເນາະ ເຮົາກໍຕ້ອງເອົາສີຂາວກ່ອນຮອງພື້ນເນາະ ແລ້ວຈະເອົາສີຕົວອື່ນທັບອີກເນາະ ມັນຈະງາມ. ແຕ່ບັນຫາກໍຄືຍາມໜ້າຝົນນີ້ແຫຼະບັນຫາເນາະ ເລື່ອງທາສີນີ້ ເພາະວ່າເວລາເຮົາທາສີຍາມຝົນນີ້ ມັນຈະບໍ່ຄ່ອຍຈັບເນາະ ມັນບໍ່ຄ່ອຍຈັບ ມັນຕ້ອງທາຍາມຮ້ອນ ເພາະວ່າເວລາເຮົາໂບກ ເຮົາອັນນັ້ນລຽບຮ້ອຍແລ້ວນີ້ ນ້ຳທີ່ມັນຢູ່ນຳອັນນີ້ເນາະ ນ້ຳທີ່ມັນຢູ່ນຳເຮົາໂບກນີ້ເນາະ ມັນຍັງບໍ່ທັນແຫ້ງ ບໍ່ທັນຫຍັງ ແລ້ວມັນຈະເຮັດໃຫ້ສີມັນບໍ່ຄ່ອຍຈັບເນາະ ແລ້ວມັນຈະລອກງ່າຍເນາະ. ສະນັ້ນເຮົາກໍຕ້ອງໄດ້ປຶກສາຊ່າງອີກເນາະ ເພາະວ່າຊ່ວງນີ້ເຮົາເຮັດເຮືອນບໍ່ຖືກຊ່ວງໜ້າຝົນຕະຫຼອດເນາະ ຄືບ່າວຕຸກເຮັດປີກາຍນີ້ກໍຄືໃຫ້ເຮືອນນາງນ້ອຍກໍຊ່ວງໜ້າຝົນເນາະ ເຮັດເຮືອນອັນນີ້ກໍຊ່ວງໜ້າຝົນອີກເນາະ. ອັນນີ້ກໍຖືວ່າຍັງບໍ່ທັນແຫ້ງ ເພິ່ນຫາກໍໂບກແລ້ວ ບໍ່ແມ່ນ ກໍ່ແລ້ວມື້ເຊົ້ານີ້ເນາະ ຕົວນີ້ເນາະ ຫ້ອງນີ້ເນາະ. ກໍຖືວ່າຖ້າສົມມຸດວ່າໄປຕາມແຜນທີ່ເຂົາເຈົ້າຕົກລົງກັນ ກໍຊິແມ່ນໃຫ້ແກ້ວຕານອນນຳເອື້ອຍເນາະ. ບໍ່ຍ້າຍໄປຍ້າຍມາກໍໄດ້ ນອນຫ້ອງໃດກໍນອນຫ້ອງນັ້ນເລີຍກໍໄດ້. ແຕ່ຖ້າສົມມຸດເປັນໄປຕາມແຜນຄືຈັ່ງຊັ້ນໄດ໋ ແຕ່ຫ້າມຮ້າຍກັນໄດ້ແຫຼະ ຈະໄດ້ຄຽດ ບໍ່ມີ ແກ້ວຕາສຸດທ້າຍບໍ່ມີບ່ອນນອນລະ ເອົາລະຂະມັງແນ່ເນາະ. ຟ້ອງອ້າຍກໍໄດ້ ຟ້ອງອ້າຍເນາະ ບອກອ້າຍ ໃຜຮ້າຍເນາະ ບໍ່ຮ້າຍກັນ ມີກັນຢູ່ສ່ຳນີ້ກໍຕ້ອງຮັກຕ້ອງແພງກັນເນາະ. ໂດຍ ແມ່ນບໍ່? ນອນນຳກັນຢູ່ເຮືອນກໍຍັງບໍ່ໄດ້ຜິດກັນ ບໍ່ໄດ້ຜິດບໍ່ໄດ້ຖຽງກັນເນາະ ເນາະ. ໂອເຄ ຖືວ່າປະມານນີ້ເນາະ ກໍຢູ່ນຳເອື້ອຍກໍໄດ້ ຢູ່ນຳວາສະໜາກໍໄດ້ເນາະ ຢູ່ນຳທິດາກໍໄດ້ ໝາຍຄວາມວ່າເຮົາສະບາຍເລີຍເນາະ ຢູ່ນຳກັນກໍຮັກແພງກັນດີ ບໍ່ເປັນຫຍັງເນາະ ອັນນີ້ມັນຈັ່ງກວ້າງໂລ່ງດີ. ເອົາ ດຽວເຮົາຈັ່ງຊິຖາມຫຼວງຕາອີກເທື່ອໜຶ່ງພີ່ນ້ອງເນາະ ໃນເລື່ອງຂອງການເຮັດອັນນີ້ຕ່າງໆເນາະ. ຖ້າຫຼັງຈາກນັ້ນກໍຈັ່ງ ຖ້າສົມມຸດວ່າເຮັດທາງນອກ ເຮົາກໍຊິເລີ່ມໃຫ້ທີມງານສ້າງເພິ່ນຂຸດຂຸມແຫຼະເນາະ ທາງດ້ານຫຼັງເນາະ ຂຸມຈັກຊິເປັນທາງດ້ານໃດກໍຍັງບໍ່ຮູ້ເທື່ອເນາະ. ນີ້ທໍ່ກໍເອົາມາແລ້ວຫ້າທໍ່ພີ່ນ້ອງ ຢູ່ທາງດ້ານນອກນັ້ນ ສຳລັບທໍ່ເນາະ. ເອົາ ໂອເຄ ພີ່ນ້ອງເອີຍ ມາອັບເດດໃຫ້ຄ່າວໆ ຄືຈັ່ງຊີ້ແຫຼະເນາະ ເພາະວ່າຫຼາຍຄົນກໍຕື່ນເຕັ້ນ ຢາກເຫັນວ່າເຮືອນສາມສາວເພິ່ນໄປຮອດຂັ້ນຕອນໃດແດ່ແລ້ວເນາະ. ໃກ້ຊິແລ້ວແລ້ວ ຖືວ່າໃກ້ຊິແລ້ວແລ້ວ ຫຼັງຈາກມື້ວານນີ້ເຮົາກໍໄດ້ໄປເອົາວົງກົບບານປະຕູ ເອົາກະໂຫຼປູພື້ນອີ່ຫຍັງຕ່າງໆ ເອົາມາໝົດແລ້ວເນາະ ທີ່ຢູ່ພຸ້ນແຫຼະ ຍັງບໍ່ທັນໄດ້ເອົາເຂົ້າມາ ຢູ່ໃຕ້ກ້ອງຕາລ່າງ ຫຼືວ່າທຸນບ້ານ ຢູ່ຕູບທີ່ເຮົານອນພຸ້ນເນາະ ຖືວ່າເອົາມາລຽບຮ້ອຍແລ້ວເນາະ. ເອົາ ໂອເຄ ຫຍັບເຂົ້າໃກ້ໆກັນບັດນີ້. ເອົາ ກ່ອນຈາກກັນໄປພີ່ນ້ອງເນາະ ຢາກໃຫ້ສາມສາວເພິ່ນເວົ້າຫຍັງເນາະ ຢາກເວົ້າຫຍັງ ຢາກບອກຫຍັງ ຄວາມປະທັບໃຈຢາກໃຫ້ກັບຫຼວງຕາ ເວົ້າເລີຍ. ຂໍຂອບຄຸນ ຂອບຄຸນ ຂອບຄຸນ ຂອບຄຸນຫຼວງຕາຈິ້ວ ທີ່ສ້າງເຮືອນ ທີ່ສ້າງເຮືອນໃຫ້ນ້ອງ ສ້າງເອື້ອຍນ້ອງ ໃຫ້ລູກຫຼານ ໃຫ້ລູກຫຼານ ລູກຫຼານ ແລ້ວກໍເຈາະນ້ຳບາດານ ແລ້ວກໍເຈາະນ້ຳ. ຂໍໃຫ້ຫຼວງຕາຈິ້ວຈະເລີນໃນສິນໃນທຳ ສຸຂະພາບແຂງແຮງ ແຂງແຮງ ປາສະຈາກໂລກໄພໄຂ້ເຈັບ. ສາທຸ ສາທຸ ສາທຸ. ໂອເຄເນາະ ໂອເຄພີ່ນ້ອງເອີຍ ກໍຊິປະມານນີ້ເນາະ. ສຳລັບສາມສາວເພິ່ນກໍຖືວ່າບໍ່ມີຫຍັງຊິບອກເນາະ ກໍບ່າວຕຸກກໍຈະໃຫ້ອວຍພອນບອກຫຼວງຕາເພິ່ນ ຜູ້ທີ່ເພິ່ນເອັນດູເພິ່ນ ຜູ້ທີ່ເພິ່ນຊ່ວຍສ້າງ ຊ່ວຍສານຝັນໃຫ້ກັບສາມສາວ ຈົນເຮັດໃຫ້ສາມສາວນີ້ມີມື້ນີ້ ແລ້ວກໍມີຄວາມສຸກຈົນຮອດທຸກມື້ນີ້ເນາະ. ນ້ອງໆກໍຖືວ່າມີຄວາມສຸກຫຼາຍນະ ໂດຍທີ່ວ່າບໍ່ເຄີຍມີມາກ່ອນວ່າຄວາມສຸກຄືຈັ່ງຊີ້ຫັ້ນນະເນາະ. ເອົາ ໂອເຄ ພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ ບ່າວຕຸກ ແລະ ສາມສາວຂໍລາໄປກ່ອນນະ. ສະບາຍດີ ສະບາຍດີ. ອ້າຍຫອບຄວາມຊ້ຳມາເຊລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ເຊລະນອງ ບ່າວໄທສອງໃຈພັນທຸກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອ້ຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວ.